ສະໜູນໂດຍ ຢາສີຟັນບາຍໂພຄາ ໃຊ້ແລ້ວປາກສະອາດ. ມີສະໝຸນໄພຢູ່ເກົ້າຊະນິດໃນກ່ອງນີ້ກ່ອງດຽວ. ສົນໃຈຕິດຕໍ່ໄດ້ເບີໂທຕາມນີ້ເລີຍເດີ້. ສະບາຍດີທຸກຄົນ, ຂໍຕ້ອນຮັບເຂົ້າສູ່ຊ່ອງວີວີພາກິນເລາະທ່ຽວເດີ້. ມື້ນີ້ເຮົາຊິມາກິນເຂົ້າປຸ້ນເນາະ, ເຂົ້າປຸ້ນນີ້ ແລ້ວເຂົ້າປຸ້ນ ລະວັງນ້ຳເຮ່ຍເດີ້. ແລ້ວກະຂະໜົມເນາະ. ໂອເຄ ມາ ຈັດກັນເລີຍພີ່ນ້ອງ. ນີ້ກະ ເວລາ ໂຄສະນາຂາຍ ແມ່ນ ກະໂຄ ຢາສີຟັນເປັນຕົວະ. ນີ້ ມັນກະຕັ້ງຢູ່ນີ້ແລ້ວ ຕູ້. ບໍ່ຕ້ອງໄດ້ເວົ້າເວີຍ. ຕອນກາງໆຄລິບໜ້ອຍໜຶ່ງນະ ເຮົາຊິເອົາຂຶ້ນ. ມາ ກະບໍ່ລ້າງຊ່ອງກ່ອນ ກິນກັນເລີຍ. ເອົ້າ ແມ່ປ້າອ້າຍລ້າງແລ້ວ ບໍ່ເປັນຫຍັງ. ລ້າງມື ຈັກໜ້ອຍມື. ຈັກມືປິດ. ແຊບຢູ່ເດ້ລະ. ຂະໜົມ ສັບເອົາໄປພຸ້ນໜ້ອຍໜຶ່ງ. ໂອ້ ແບບເຮັດມາຖ່າຍໃຫ້ ເປັນທີ່ເປັນຕາກ້ອງ. ມາ ບັດນີ້ ເຂົ້າມາແມ່. ຢ່າໄປແນ່ ບໍ່ມີໝອນ. ອໍ ຕາຍ ສ້ອມດີ. ມືໃຫຍ່ໂພດ ມືໃຫຍ່ໂພດ. ເປັນເອົາຈານເນາະ ເອົາຈານ ຈານມາໃໝ່. ເພາະວ່າຟາຕີນເຮ່ຍ ເມື່ອກຸງອີກ. ຂະໜົມ ຈົ່ງໄວ້ນີ້ໄດ້ຂະໜົມນະ ຢ່າຟ້າວສວບຫຼາຍຂະໜົມ. ເອີ ເອົາໄວ້ກິນ ເອົາໄວ້ກິນປິດທ້າຍຂະໜົມນະ. ໂອ້ ບ່ວງມາຫຼາຍເວີຍ. ໂອ້ ເຫັນອັນ ເຫັນແມວ ເຫັນເພັດຢູ່ແອນະ. ເດໂອເອ ຢູ່ກ້ອງນີ້ນະ. ໃສແມວ? ຢູ່ຫັ້ນເດ້. ເຫັນມີ ຢູ່ຫັ້ນເດ້. ວ້າຍເນາະ. ໃສແມວ? ແໝ ຫັ້ນເດ້ ຫັ້ນເດ້ ຫັ້ນເດ້. ໂອ້ຍ ບໍ່ມີ ບໍ່ເຫັນ ໄປລັກຖານແມວ. ເຂົ້າປຸ້ນໜ້ອຍດຽວເນາະ ນີ້ຖົງລະ 10,000 ກີບ ຊື້ຕະຫຼາດໂຮງງານ. ເອີ ຈັກຈອກ ຈັກຈອກ ໄອ້ບອດ ຂະໜົມຈັກຈອກ. ໄດ້ຈັກຈອກ ໄອ້ບອດ. ນ້ອງຊື້ຫົວຂໍໃໝ່. ມື້ອື່ນນ້ອງບໍ່ໄດ້ໄປຮຽນເດ້. ບໍ່ໄປຟ້ອນນຳເຂົາອະ? ຟ້ອນບໍ່ເປັນ ບໍ່ເປັນ. ເຫັນເຕັ້ນຢູ່ເຮືອນຢູ່. ບໍ່ເຕັ້ນ. ໂອ້ ບໍ່ເຫຼືອແລ້ວ. ອ້າຍຕ້ອງເຕັ້ນຊະບໍ? ບໍ່ໄດ້ເຫັນອ້າຍເຕັ້ນຊະບໍ? ບໍ່ຕິ. ລອງຟ້ອນບໍ່ຢູ່ ຊິເຕັ້ນເລີຍ. ດຽວເອົາບັກຫາງນີ້ໄປລົງຟ້ອນນະ ຟ້ອນເກັ່ງນະ. ມຶງຟ້ອນເປັນນະ ຟ້ອນທຸກມື້ນະ ຟ້ອນຫັ້ນນະ. ຟ້ອນຫຍັງ? ມຶງຟ້ອນໃຫ້ກູເບິ່ງທຸກມື້. ຟ້ອນຫຍັງ? ຟ້ອນຫັ້ນນະ ເຕັ້ນຫັ້ນນະ. ໂອ້ຍ ບໍ່ໄດ້ເຂົ້າປຸ້ນກໍໄດ້. ເຕັ້ນນະ ເຕັ້ນໄຊເກີ. ເອີ ຕີນເລ່ໆດຳໆ ແບບນີ້ຫວາ ແບບນີ້ຫວາ. ຢຽບຕັ້ງຢູ່ຫັ້ນນະ. ໄອ້ເບ້ຍ ເບ້ຍແບບນີ້ຫວາ ຍົດກາງ ເບ້ຍແບບນີ້ຫວາ. ໂອ້ ແມ່ນ ນີ້ກໍໜຶ່ງເຕັ້ນວານີ້ ເອົາແບບນີ້ຫວາ ໄປເອົາຫຼາຍນະ ເປັນໂຕເຮັດງານແບບນີ້. ເບິ່ງ ຫັນກ້ອງໜ້າມັນແດ່ ເຫັນ ໄດ້ ມາ ຊ້ຳ ຊ້ຳ ຊ້ຳ. ກິນຂະໜົມອື່ນ. ເຮີ້ຍ ນີ້ນະ ນີ້ນະ ຂ້ອຍເຜັດ. ມີກ້ອງຈາກມືໜ້ອຍໜຶ່ງ ຂໍໂທດຫຼາຍໆ ມັນບໍ່ມີໄຟນະ. ຜ່ານກ້ອງອີກ ມາ ປິດ. ຫຍັງ? ມາປິດທ້າຍດ້ວຍຂະໜົມ ແລ້ວກະໂຄສະນາຢາສີຟັນໃບໂພຄາເດີ ສະໜັບສະໜູນໂດຍຢາສີຟັນໃບໂພຄາ ໃຊ້ແລ້ວປາກສະອາດເນາະ. ມີສະໝຸນໄພຢູ່ເກົ້າຊະນິດເດີ. ສົນໃຈຕິດຕໍ່ໄດ້ເດີພີ່ນ້ອງເດີເນາະ. ຈະປິດທ້າຍດ້ວຍຂະໜົມເນາະ. ຂະໜົມໂອໂລ. ອົມອຶ່ງ ອົມອຶ່ງ ອົມອຶ່ງ. ຈັດນ້ຳມາອີກ. ສອງຈຸດຫັ້ນ ສາມ ສາມ. ກັດ ກັດ. ໂອ້ຍ ແບັດໝົດແລ້ວ. ຍັງ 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 ບໍ່ຢອກ ບໍ່ ແບັດເຫຼືອ 1% ເດ້. ເຖິງ 39 ແບັດນະ ເປັນມັນ ມາກິນບ່ອຍໆ ເອົາແອນີ້ລະ. ກິນ ເບິດເດ້ຂະໜົມ ກິນເບິດແລ້ວກໍຄຽດ. ຄົນລະລູກເລີຍ. ເອີ ເລັວໆ ແລ້ວກໍກິນ ນະ ຂະໜົມອຶ່ງນະ ບ່ອຍ. ເອົາ ບ່ອຍ. ເອົາມາຄົນລະເຄື່ອງອຶ່ງນີ້. ບໍ່ເອົາອັນນັ້ນໃສ່ໄຟໃສ່ ໄຟຂາດ. ໃສ່ໄຟ ຄົນລະເຄິ່ງ ບໍ່ແບ່ງ. ຂະໜົມໂອໂລອະ ອຶ່ງ ຄົນລະເຄິ່ງ. ເຈົ້ານີ້ ເລີຍນີ້ເລີຍນ້ຳ ເຂົ້າປຸ້ນ ຂະໜົມກໍເບິດແລ້ວຮຽບຮ້ອຍ. ຂະໜົມຊື້ມາ 10,000 ເນາະ ຂະໜົມ ຊື້ມາ 500 500 ໄດ້ຊື້. ແລ່ນໄວເນາະ ເອົາລົດມາແລ່ນແຂ່ງ ແລ່ນໄວ. ມາກັນເດີພີ່ນ້ອງ ເອົາລົດມາແລ່ນແຂ່ງເນາະ. ເອົາ ເມື່ອລະມາເອີ້ນ ບໍ່ຕ້ອງມາຖ່າຍ ເຂົ້າບາຍບາຍເນາະ. ບາຍບາຍ ໄປກັນເດີ ໄປກິນເຝີຢູ່ສາລະວັນ ສາລະວັນ. ໄປຫຍັງວະ ສາລະວັນ ໄວ້ມັນດື່ນນີ້ ຫານີ້ໄປກິນເດີ. ເອົາອີກຊ້ຳ ມາກິນນ້ຳໃຫ້ເບິດກ່ອນເດີ ມາກິນນ້ຳໃຫ້ເບິດກ່ອນ ກະຕຸກໄປຊ້ຳ. ເຫັນເຫຼືອໄໝ ພີ່ນ້ອງ ຜົມຍັງເຫຼືອ. ໃຫ້ໄປກິນຂອງນ້ອງ ບໍ່ໃຫ້ກິນ. ໄປເລີຍ. ເອົາ ໃຜມັກຄລິບນີ້ກໍຝາກກົດໄລກົດຕິດຕາມເດີເນາະ ຝາກຢາສີຟັນໃບໂພຄາແດ່ເດີ. ນີ້ກໍໄດ້ ເອົາຈັ່ງໃດກໍໄດ້ ມັນຄືກັນເບິດ. ໂອເຄເນາະ ໃຜມັກຄລິບນີ້ກໍຝາກກົດໄລກົດຕິດຕາມເດີ ແລ້ວເຈີກັນໃນຄລິບຕໍ່ໄປເນາະ. ສຳລັບມື້ນີ້ ບາຍບາຍ ບາຍແມ່ ຮອດໄດ້ນີ້ ບາຍບາຍ.